ເມື່ອດົນນານມາແລ້ວ, ມີເມືອງໜຶ່ງທີ່ຊື່ວ່າທະລາວະດີ. ພະຍາທະລາວະດີໄດ້ບອກກັບເຫຼົ່າບັນດາທະຫານວ່າ, ກູຄິດຢາກໄປທ່ຽວຫຼິ້ນໃນປ່າ, ສະນັ້ນໃຫ້ພວກມຶງກະກຽມສິ່ງຂອງເຄື່ອງໃຊ້ໃນການອອກເດີນທາງໃນຄັ້ງນີ້. ພະຍາຄິດທີ່ຢາກຈະແກ້ແຄ້ນຊຽງມ້ຽງຢູ່ຕະຫຼອດເວລາ, ຈຶ່ງໄດ້ຊັກຊວນຊຽງມ້ຽງໃຫ້ອອກເດີນທາງນຳ. ເມື່ອການເດີນທາງເຂົ້າມາຮອດໃນປ່າໃຫຍ່, ທຸກຄົນກໍໄດ້ມາພົບກັບໜອງນ້ຳກວ້າງແຫ່ງໜຶ່ງ. ພະຍາຈຶ່ງຄິດແຜນທີ່ຈະແກ້ງຊຽງມ້ຽງ. ພະຍາຍ່າງເຂົ້າໄປຫາຊຽງມ້ຽງ ແລະ ກໍເວົ້າກັບຊຽງມ້ຽງວ່າ, ຊຽງມ້ຽງ, ມຶງເປັນຄົນທີ່ສະຫຼາດທີ່ສຸດຢູ່ໃນເມືອງນີ້. ກູຢາກຈະຮູ້ວ່າ ຖ້າກູໃຫ້ມຶງຕົວະກູ, ມຶງຈະເຮັດໄດ້ບໍ່? ຊຽງມ້ຽງເລີຍຕອບວ່າ, ຊິໃຫ້ຂ້ານ້ອຍຕົວະແມ່ນຫຍັງພະຍານໍ? ພະຍາເລີຍຕອບຊຽງມ້ຽງວ່າ, ກູຈະໃຫ້ມຶງຕົວະກູລົງໜອງນ້ຳ. ຊຽງມ້ຽງຕອບພະຍາທັນທີວ່າ, ຕົວະລົງໜອງນ້ຳເຮັດບໍ່ໄດ້, ແຕ່ໃຫ້ຕົວະຂຶ້ນຈາກໜອງນ້ຳເຮັດໄດ້ຢູ່. ເວົ້າແລ້ວກໍຍິ້ມ. ເມື່ອຊຽງມ້ຽງເວົ້າຈົບລົງ, ພະຍາກໍຍ່າງລົງໃນໜອງນ້ຳ ແລະ ຄິດໃນໃຈວ່າ, ບໍ່ວ່າບັກຊຽງມ້ຽງມັນຊິໃຊ້ວິທີການໃດ ຕົວະໃຫ້ກູຂຶ້ນຈາກໜອງນ້ຳແຫ່ງນີ້, ກູຈະບໍ່ຍອມຂຶ້ນເດັດຂາດ. ພະຍາຈຶ່ງໄດ້ຍິ້ມອອກມາ ແລະ ເວົ້າກັບຊຽງມ້ຽງວ່າ, ຕອນນີ້ກູຢູ່ໃນໜອງນ້ຳແລ້ວ, ໃຫ້ມຶງໃຊ້ວິທີການຂອງມຶງ ຕົວະໃຫ້ກູຂຶ້ນຈາກໜອງນ້ຳດຽວນີ້. ຖ້າຫາກວ່າມຶງເຮັດໄດ້, ກູຈະມີລາງວັນໃຫຍ່ໃຫ້ມຶງ, ແຕ່ຖ້າຫາກວ່າມຶງເຮັດບໍ່ໄດ້, ກູຈະໃສ່ໂທດມຶງ. ເມື່ອຄຳເວົ້າຂອງພະຍາຈົບລົງ, ຊຽງມ້ຽງກໍເວົ້າກັບພະຍາວ່າ, ທີ່ພະຍາບອກໃຫ້ຂ້ານ້ອຍຕົວະພະຍາລົງໃນໜອງນ້ຳນັ້ນ, ຕອນນີ້ຂ້ານ້ອຍຕົວະພະຍາໄດ້ສຳເລັດຮຽບຮ້ອຍແລ້ວ. ເມື່ອພະຍາໄດ້ຍິນຄຳເວົ້າຂອງຊຽງມ້ຽງ, ກໍມີອາການຕົກໃຈ ທີ່ຕົວເອງຖືກບັກຊຽງມ້ຽງມັນຕົວະອີກຈົນໄດ້. ທີແລກຄິດທີ່ຈະເຮັດໃຫ້ຊຽງມ້ຽງມັນຂາຍໜ້າ, ແຕ່ສຸດທ້າຍກໍຍັງຖືກແຜນການຂອງມັນຕົວະຕົນເອງອີກ ແລະ ເຮັດໃຫ້ຕົວເອງເສຍໜ້າອີກດ້ວຍ. ຊຽງມ້ຽງກໍໄດ້ຮ້ອງໃສ່ພະຍາອີກວ່າ, ພະຍາຢາກຂຶ້ນມາຕອນໃດກໍຂຶ້ນມາໂລດເດີ້. ເວົ້າແລ້ວກໍຫົວ.